ໃສ່ນ້ຳເກືອຖົງໜຶ່ງ ແລ້ວຕະປາງຕະເລິງ ຕະເລິງກໍເຢັນເບິດແຫຼະ. ເອີ ເຢັນໄປເຍາະ ຢູ່ອ້ວນລະ. ໂອ້ຍ ເອົາມາທານມາໃສ່ໃຫ້ນ້ອງໄວໆ. ມັນເຢັນໝົດແລ້ວ. ມັນເຢັນໝົດແລ້ວເດີ ຄັນຮ້ອນຢູ່ ຜົວລາວຈັກໄປໃສ. ຈັກໄປທາງໃດຜົວກັນ. ຈັກຄົນນັ້ນຈັກໄປໃສ ໄປເອົາຜືນໃສ່ໝໍ້ອີກ. ຈະມາຫວ່າງໃດນີ້ ບໍ່ເຫັນບໍ່ຊະ? ບໍ່ເຫັນ. ຄືບໍ່ເອີ້ນມາແດ່ນ້ອງເຂີຍນີ້? ບໍ່ເຫັນ ຊິໄປເອີ້ນແນວໃດ ຂ້ອຍກໍບໍ່ເຫັນລາວ. ຄົນເຮົາບໍ່ເຫັນກັນເດ້ ທາງໃນກໍສຸມໄຟໃສ່ຢ່າງດຽວ. ຕາຍ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດສາວແດງ. ໂອເຄ ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍຈະບໍ່ມີຫຍັງຫຼາຍ ຂໍຈົບຄລິບໄວ້ກ່ອນ. ໂອ້ ຄວາມເອົາກຳໃຫ້ນ້ອງລາວພີ່ນ້ອງ ສາວພອນວິໄລ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກະມາຫາເບິ່ງທາງສາວແດງ ຫຼືວ່າເອື້ອຍນາງຫຼອຍ ຈັ່ງໃດທີ່ຄອດລູກພີ່ນ້ອງເນາະ ວ່າຕອນນັ້ນເພິ່ນວ່າ 7 ເດືອນ ບັດນີ້ຄືຊິໄດ້ລູກກ່ອນແລ້ວພີ່ນ້ອງ ຫຼືວ່າເພິ່ນຈຳເດືອນບໍ່ໄດ້ບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ໜ້າຈະຈຳເດືອນບໍ່ໄດ້ຫຼາຍກວ່ານັ້ນແຫຼະພີ່ນ້ອງ ເພິ່ນບໍ່ຮູ້ເນາະ. ມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ FC ເນາະ. ຝາກກົດໄລກົດແຊກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ຄລິບບ່າວຈ່ອຍກະລົງໄປກໍບໍ່ມີຄົນເບິ່ງພີ່ນ້ອງເນາະ ກໍຝາກເປັນກຳລັງ ນີ້ແຫຼະ ເຮືອນຊານບ້ານແປ້ນເພິ່ນ. ເຈົ້າຄືແບບ ຢາກກິນແລ້ວບໍ່ ນ້ຳຮ້ອນນີ້ນະ? ໂອ້ ບໍ່ມີຟືນເອົາໄຟ ລົດຟືນກໍບໍ່ມີ. ໄປແຕ່ເຫິງແລ້ວບອກຜົວເຈົ້າ. ບໍ່ມີຮອດໄຟໃນ ໃນສະລຶງ ເອີ ໃນໝໍ້ນ້ຳຮ້ອນ ໃນໝໍ້ນ້ຳຮ້ອນກໍບໍ່ມີຮອດໄຟ. ນົມກິນລູກຕິ. ເທົ່ານີ້ແຫຼະພີ່ນ້ອງ. ໄຟກໍບໍ່ມີບາດນີ້ ຜົວກໍບໍ່ຮູ້ວ່າໄປທາງໃດບາດນີ້ພີ່ນ້ອງ. ເອົ້າ ຊີວິດຄົນເຮົາກໍແບບນີ້ແຫຼະພີ່ນ້ອງເອີຍ ຜົວກໍບໍ່ຢູ່ ເຂົ້າບໍ່ໄດ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ເຮືອນຊານບ້ານແປ້ນຫັ້ນ ເພິ່ນເອົາລູກກິນນົມພີ່ນ້ອງເອີຍ. ນີ້ ລູກສາວແດງ ບໍ່ມີຄົນຄົວໝໍ້ອັນນັ້ນ ແບບດັງຟືນດັງໄຟໃຫ້ເລີຍພີ່ນ້ອງ ຢູ່ແບບທຳມະຊາດ. ໂອ້ ພີ່ນ້ອງເອີຍເນາະ ໂອ້ຍ ບໍ່ມີຍາດຕິພີ່ນ້ອງ ເບິ່ງ ໝູເພິ່ນກະ ປ່ອຍມັນຫຼຸດແຖວນີ້ຜູກໄວ້ພີ່ນ້ອງ. ກໍບໍ່ຮູ້ອັນນີ້ກໍດີ ຄິດວ່າມັນຍັງຢູ່ໃດ ດັງໄຟໄວ້ ດັງໄຟໄວ້ ຄືເອົາໄຟໄມ້ໂກນແທ້. ແທ້ລະບໍ່? ກິນແຕ່ເຫິງແລ້ວລູກນະ ກິນມາ ຂ້ອຍມາຮອດ ເບິ່ງ ຊິຫັນກ້ອງໄປເບິ່ງ ເບິ່ງໄກໆກໍໄດ້ດອກເອີຍ. ໄປ ມັນໄປຊູມມາປານນະບໍ່? ຮັລໂຫຼ ພີ່ນ້ອງເອີຍ ເຫັນຢູ່ບໍ່? ມັນມືດຈັກໜ້ອຍ ຄືບໍ່ມີໃຜຄັບ. ມາອັນໃດກໍບໍ່ເຈີ ແລ້ວຜົວຄືປະເມຍຢູ່ຜູ້ດຽວເຫິງແທ້. ໃຫ້ຢູ່ບໍ່ເດັກນ້ອຍນະ ເອົາໄມ້ນີ້ໄປເໜັບໃສ່ນະ ນັ່ງເໜັບໃສ່ຄາເຟ້. ຜູ້ຊາຍຫຼືຜູ້ຍິງລູກເຈົ້ານະ? ຜູ້ຍິງ. ໃຜຊິມາຮັບຂອງນຳເນາະບາດນີ້. ສະບາຍດີແດ່ ນາງແດງ ເວົ້າແດ່ ສະບາຍດີແດ່. ເວົ້າດູຫະ ສະບາຍດີບ່າວລາວດູ. ບໍ່ຕ້ອງຍົກມືກໍໄດ້ ເວົ້າແຕ່ປາກກໍໄດ້ ເພາະວ່າເຮົາບໍ່ສະດວກ. ເອີ ເຮົາບໍ່ສະດວກເດ້ ມັນຍາກແຫຼະ ອຸ້ມລູກນ້ອຍ. ສະບາຍດີ. ສະບາຍດີເນາະ ນັ່ງຢູ່ໃນສະດຸງຄວັນເບິດມື້. ສະແດງວ່າ ເຈົ້າບໍ່ຢ້ານບໍ່ ຈະຢູ່ຜູ້ດຽວນະ ຢູ່ກັບລູກສອງຄົນ. ຄືໃຫ້ພວກເຈົ້າໄປເຫິງແທ້ຊະ? ອັນສາດໃນອັນໂຊລາເຊວນີ້ບໍ່ໄດ້ບໍ່? ຄືບໍ່ສຽບຢູ່ນີ້ຊະ? ໄປສຽບໂຄມບໍ່? ສຽບໂຄມ. ມັນມີສາຍສຽບ ຄືບໍ່ສຽບຢູ່ນີ້? ບໍ່ມີສາຍສຽບ. ແມ່ນຈະບໍ່ມີຈະບໍ່? ເອີ ຢ່າແຫຼະ ເຂົ້າມາພີ້ບາດນີ້ ຕັ້ງກ້ອງຂຶ້ນໂລດບາດຈ່ອຍ. ເບິ່ງຫຍັງ? ຄອຍແລ້ວເພິ່ນກົດຕຽມເຂົ້າໄປໃຫ້. ເຂົ້າໄດ້ເຮີ້ຍ. ຄືມີໃບດູ່ໃບຫຍັງນະ ຄວາມໝາຍເປັນແນວໃດ? ສາວແດງ ນາງແດງ. FC ເພິ່ນວ່າໃຫ້ເອົານ້ຳໝາກກະທັນນະ ມາໃສ່ຮູແລ້ວວ່າກັນຫຍັງ. ມີນ້ຳນົມແລ້ວບໍ່? ກັນແມວເດ້. ກັນແມວ. ເອົາມາກັນໄວ້ເດ້ ນ້ຳ. ເຈົ້າຂອງກໍອອກບໍ່ໄດ້ອີກແລ້ວ. ໂອ້ຍ ກັນໄປເບິດຄຸໝ້ອງ ອັນນີ້ກໍດີ ອອກບໍ່ໄດ້ ໃສ່ເລີຍ ອັນນັ້ນນະ. ເບິ່ງກວ່າ ໝໍ້ນ້ຳຮ້ອນກໍຄືບໍ່ໄດ້ມີໃຜ. ຫຍັງ? ອັນນັ້ນຢູ່ເນາະ ຫຼືວ່າເຂົ້າມານີ້. ຢ່າພ້າວ ດຽວເຂົ້າຕອນນີ້ເລີຍຊັ້ນບໍ່? ລໍຜົວມາກ່ອນ. ຈັກຍາມໃດຜົວລາວຊິມາ. ຂ້ອຍກໍຢ້ານບໍ່ມາຫຼາຍຜົວ. ຄືມີຮອດໝົດຕະລຶງນະກໍດີ ໝົດໄຕຢູ່ນີ້. ຕະລຶງກໍໄປ ເຮັດ ບໍ່ໄດ້ມີຟືນມີໄຟເລີຍນະ ເບິ່ງ ມັນບໍ່ໄດ້ມີຄວາມຮ້ອນ. ບໍ່ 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 ຮ້ອນຈັ່ງໄດ້. ຕົ້ມຫຍັງ? ຢານາງແດງບໍ່ນີ້? ແມ່ນຢູ່ບໍ່? ບໍ່ ໄມ້ໝາກກະບົກ. ໄມ້ໝາກກະບົກ. ດີຫຍັງອັນນີ້ ເພິ່ນວ່າດີ? ຕົ້ມກິນບໍ່ໄດ້. ກິນເຄືອຢານາງແດງແມ່ ມັນຊິແບບ ຄືບໍ່ກິນອັນ ເຈົ້າຮູ້ຈັກຢູ່ບໍ່ ເຄືອຢານາງແດງ? ມັນບໍ່ມີ. ແກ້ພິດກຳໃດ ກິນແລ້ວມັນຊິບໍ່ກິນນະ ມັນຊິບໍ່ຄ່ອຍກິນ. ບໍ່ມີບໍ່? ບໍ່ໄດ້. ບໍ່. ຜົວກໍມານອນນຳບໍ່? ຜົວໄດ້ນອນຢູ່ໃສ? ເອີ ຜົວນອນຢູ່ຕຽງນີ້. ມັນກໍຄືໄດ້ນອນຢູ່ຫັ້ນເນາະ. ພີ່ນ້ອງລາວກໍມາເບິ່ງຢູ່ບໍ່? ມາຢູ່ເນາະ. ເວລາເຈົ້ານັ່ງກິນນ້ຳຮ້ອນ ເຈົ້າໄດ້ນັ່ງຢຽດແຂ້ງຢູ່ບໍ່? ເອົາຕັ້ງກ້ອງເລີຍ. ຮະ? ເປີດອອກ ເປີດອອກ ທ່ານີ້ ທາງນີ້ນະ. ຢ່າໄປເປີດຄັກເລີຍນະ. ເອີ ກໍຄືເຫັນເຈົ້ານັ່ງແບບນີ້ນະ ເຈົ້າບໍ່ໄດ້ເຈັບບາດເຈັບແຜບໍ່? ບໍ່. ບໍ່ໄດ້ເຈັບເລີຍແມ່ນບໍ່? ບໍ່ໄດ້ເຈັບ. ຖາມຕົງໆເລີຍພີ່ນ້ອງເອີຍ ມື້ແລກກໍບໍ່ເຈັບເລີຍ ແຕ່ບອກເຈົ້າຍ່າງໄປໄດ້ສະບາຍເລີຍເນາະ ຄືບໍ່ເຈັບເນາະ ເຈົ້າລະກໍຍ່າງໄປກໍບໍ່ຢາກໄດ້ເດ້ຂ້ອຍ. ຄົນທົນນະ. ນັ່ງນີ້ ນັ່ງກໍນັ່ງ ພື້ນນີ້ ແຂ້ງຍາກ. ລາວອອກມາອາບນ້ຳຢູ່ນອກພີ້ເດ້. ຕື່ນໂລດແຫຼະ ອາບໂລ່ງໆໂຈ້ງໂລດແຫຼະ. ໄຫ້ຢູ່ບໍ່ຄົນນ້ອຍນະ? ບໍ່. ບໍ່ໄດ້ໄຫ້. ໄດ້ສັກວັກຊີນແລ້ວ? ບໍ່. ບໍ່ໄດ້ສັກຫຍັງເລີຍ. ຢາກໄປສັກຢູ່ບໍ່? ຢາກໄປຢູ່ ບໍ່ມີເງິນ. ສັກ ໄປສັກຢູ່ໃສ? ເອົາ ສົມມຸດ ສັກຢູ່ໃສ? ເອີ ເອົາ ຍັງເວົ້າຢູ່ມາ. ເອົາ ແຕ່ສຸກສາລານີ້ບໍ່ມີຊະບໍ່? ບໍ່ມີດອກ. ເຈົ້າບໍ່ຊັກໃຫ້ຕິ? ຊັກໃຫ້ໝໍນ້ອຍມາ. ຊັກ ຄັນສັກວັກຊີນຊື່ໆນະ ແຕ່ທຸກຂ້ອຍຍັງສັກວັກຊີນຢູ່ສຸກສາລານະ ສັກໃຫ້ເດັກນ້ອຍນະ. ຢູ່ພີ້ຄືຊິບໍ່ໄດ້ສັກ ຫຼືວ່າບໍ່ເຄີຍໄປສັກບໍ່? ນັ້ນເດ ວັກຊີນນະ ເຂົາວ່າຄັນບໍ່ວ່າງນະ ໄປສັກໃນສຸກສາລາກໍໄດ້ ມັນມີຢູ່ ສັກວັກຊີນເດັກນ້ອຍນະ ບໍ່ໄດ້ເສຍເງິນດອກ ສັກວັກຊີນນະ ເຂົາສັກໃຫ້ຟຣີ. ຈັກລະ ຢ້ານມັນບໍ່ຄືກັນ. ໂອ້ຍ ມັນກໍຄືກັນເບິດ. ວ້າວ ບໍ່ຄືກັນໄດ໋. ເອີ ເຈົ້າບໍ່ເຫັນຕິ ເຂົາຍັງບໍ່ປະກາດ ປະກາດເປັນໆນຳໝູ່ບ້ານໃຫ້ມາສັກວັກຊີນເດັກນ້ອຍ ຢອດຢາ. ອັນນັ້ນເຂົາປະກາດ ອັນນີ້ໄປສັກເອງ. ເອີ ມັນຕ່າງກັນເດ້. ຕ່າງກັນເດີ. ມັນຕ່າງກັນ ເຂົາມາສັກໃຫ້ນະ ເຂົາມາສັກໃຫ້ຟຣີຢູ່ ແບບນີ້ນະ ມັນບໍ່ແມ່ນ. ເຂົາມາສັກເນາະ ແນວນີ້ ອີ່ຫຼີເດ້. ສາລາແຖວບ້ານເຮົາກໍສັກບໍ່ໄດ້ເສຍ. ເສຍເດ້ ເຂົາໄປສັກໃຫ້ຫຼານເຂົາເສຍເທົ່າໃດ 20 ພັນບໍ່ ເທົ່າໃດ. ເຂົາເຈົ້າເດ້. ແຕ່ລະບ່ອນມັນບໍ່ຄືກັນ. ມັນບໍ່ຄືກັນເດ້ ຂ້ອຍກໍບໍ່ຮູ້ຄືກັນ. ແຕ່ລະບ້ານແຕ່ລະເມືອງມັນບໍ່ຄືກັນ. ສີວິໄລຫັ້ນເດ້ ກໍຍັງບອກເຮົາເດ້. ຢ້ານມັນບໍ່ຄືກັນ ເຮົາເວົ້າບໍ່ຖືກກັນເດ້. ເຈົ້າໄປວ່າຟຣີ ຟຣີ. ເອົ້າ ກໍໝໍບອກຂ້ອຍແບບນີ້ເນາະ. ເອີ ໄດ້ຫຍັງອັນນັ້ນນະ? ໜໍ່ໄມ້ ພຽງໜໍ່ໄມ້ພະບ້ານ. ຊິມາແກງສູ່ນ້ອງກິນບໍ່ນີ້? ເປື່ອຍຢູ່ບໍ່? ນ້ອງເຈົ້າກໍກິນໄດ້ນີ້. ຮະ? ກິນແລ້ວກໍ ບໍ່ໄດ້ເມື່ອຍແຮງ ເຂົ້າກິນນ້ຳຢູ່ນີ້. ເຈົ້າມາເຝົ້ານ້ອງກໍບໍ່? ຄືບໍ່ມີຟືນບໍ່ມີໄຟແທ້? ກິນປາຄໍ່ ເຕົາກໍໄດ້. ກິນປາຄໍ່ ບໍ່ຢ້ານອີ່ບໍ່ຊະ? ກິນປາຄໍ່ ປາຄໍ່ຫຍັງ? ປາຄໍ່ນານີ້. ເບິ່ງດີໆເດ້ປາຄໍ່. ປາຄໍ່ກັ້ງມັນກໍຊິອອກອັນຫາງມັນສີອັນນີ້ເດ້ ສີແດງໆ ບໍ່ແມ່ນບໍ່? ຫາງມັນບໍ່ຄືໝູ່. ຕົ້ມນ້ຳມັນແດ່ໄດ້ ບັດຄືວ່າບໍ່ມີຮອດຟືນຮອດໄຟ ໝໍ້ຕົ້ມນ້ຳຮ້ອນ. ເອົາໆ ວາງດີກວ່າ ເຂົາຊິເຜົາໃສ່ນ້ຳ ຊິໃສ່ໄຟ. ໃຜກໍຊິມາໃສ່ໄຟ. ໂດຍ. ເຈົ້ານະຫາກະມານີ້ບໍ່? ແຕ່ເຊົ້າມາຫັ້ນໃດ. ອອກແມ່ ອອກແມ່ ບໍ່ໄດ້ແຕ່ເຊົ້າ ໄປຫາໜໍ່ໄມ້. ອອກແມ່. ເອີ ຊິມາຈູໄຟໃຫ້ນ້ອງບໍ່ບາດນີ້? ມີແຕ່ດັງໄມ້ນັ້ນແຫຼະ. ຖ່ານກໍຄືບໍ່ມີ. ຈູກໍຈູໂລດແລ້ວນີ້ ເປີດອອກເອົາມາຈູ. ຈະຊິມາດັງແນວໃດເບິ່ງດູ. ເອົາໄຟນຳມາດັງ ຫາກິນນີ້. ອາໂກຍຕິ. ເອີ ເອົາລົດຍ້ອມ ເນາະ ໃສ່ໜໍ່ໄມ້ ເອົາທ່ອນໄວ້. ເອົາໜໍ່ໄມ້ລະ ຫາກິນ. ໜໍ່ໄມ້ມາກິນເຂົ້າກັບປູເນາະ. ໂດຍ. ອາໂກຍ ຟືນກໍຄືດອນນ້ອຍແທ້. ນັ້ນແຫຼະ ເອົາດອນໃຫຍ່ໆນະ. ເອີ ປ້າວ ຫິວລຸດ. ສະບາຍດີບໍ່ຄັບ? ໃສນາງເຕັມເດ້? ນາງເຕັມ ໂຮງຮຽນ. ເອີ ມີແຕ່ນ້ອງອັນເນາະ ກໍຫຍັງອັນ ຄ່ຳບໍ່? ບໍ່ມີຮອດຟືນ ບໍ່ມີຮອດໄຟ. ຄັນເອື້ອຍບໍ່ມາຈຸໃຫ້ນີ້ກໍຄືແລ້ວເນາະ. ມັນບໍ່ມີຜູ້ໃຫຍ່ ມັນບໍ່ມີພີ່ນ້ອງ ມັນບໍ່ມີຜູ້ໃຫຍ່ ມັນຍາກ. ຜູ້ໃຫຍ່ແນວໃດ? ແບບພໍ່ແມ່ທັງຜົວນີ້ແຫຼະມາເບິ່ງ. ພໍ່ແມ່ທັງຜົວກໍມີ. ເພິ່ນມາເບິ່ງຢູ່ບໍ່? ບໍ່ໄດ້ມາ. ບໍ່ໄດ້ກິນຂະໜົມເດ້ ລູກລາວບໍ່ກິນຂະໜົມເດ້ ເອົາຍາກຫຼາຍໝອນ. ດຽວນະ ມາເບິ່ງລູກໃພ້ ໄດ້ລູກໄດ້ເຕົ້າ. ບໍ່ ທີ່ຈິງນີ້ ຜົວນີ້ຕ້ອງບໍ່ໄປທາງໃດ ເວລາເມຍນີ້ຄ່ຳ ຕ້ອງຢູ່ນຳເມຍ. ແມ່ນແລ້ວ ຖືກ ເປັນວິນ ເປັນວິນເປັນວຽນ ເຮັດໄດ້ໃດຊັ້ນ. ອັນນີ້ລະວ່າໄປເຍືອງປ່າ ເມື່ອຄືນນີ້ຂ້ອຍບໍ່ໄດ້ໄປນອນ ຂ້ອຍນອນຢູ່ເຮືອນເອງ ເມື່ອຄືນນີ້ຝົນຕົກ ຍາກລູກນ້ອຍ. ໄດ້ບໍ່ໄປເຍືອງປ່ານະ? ຜົວສາວແດງຫັ້ນໄດ້ ຜົວສາວແດງຫັ້ນໄປເຍືອງປ່າ. ເອີ ຫາຂອງກິນມາໃຫ້ເມຍບໍ່? ຫັ້ນ ແຕ່ຜູ້ນີ້ບໍ່ໄດ້ມາວ່າຊັ້ນ. ບໍ່ໄດ້ມາ. ເວົ້າໃຫ້ຂ້ອຍສັບສົນ ຕ້ອງຟັງຄັກໆ. ເດ້ ເດ້ ຄວັນໄຟ ນີ້ແຫຼະ ມັນເດັກນ້ອຍ ເປົ່າໄຟບໍ່ລຸກ ໄດ້ຜົວເຖົ້າແທ້ໆ. ໂອ້ ເປົ່າໄຟບໍ່ລຸກ ໄດ້ຜົວເຖົ້າບໍ່ວ່າເຈົ້າ? ເອີ ເພິ່ນຮູ້ນີ້ເດ້ ຂະແໜງ ກ່ຽວກັນບໍ່? ເອົ້າ ເຂົາເວົ້າກໍເວົ້າໄປຕາມເຂົາຊື່ໆເດ້. ຕິດເລີຍ ຄືໂລດບາດ ນີ້ລະເປົ່າໄຟຈົນຕິດ. ເກັ່ງອີ່ຫຼີ ສາວພອນວິໄລ. ໃຊ່ວ່າໄປຫາຟືນມື້ນັ້ນໄດ້ຈັກໂດດ? ນີ້ໄປໝົດມື້ ອັນຊ່ຳນີ້ແລ້ວ ຈະໄປຫາຟືນວ່າຂຶ້ນ ມື້ອື່ນໃຫ້ລາວຂຶ້ນ ມື້ອື່ນນີ້ໄປຫາແບກຜູກ ໄດ້ສອງສາມອັນ ວ່າເມຍຊິຟືນຊິດັງນີ້ຈະໄປໃສ? ຄືວ່າແລ້ວໄປແບກນັ້ນນະ ບໍ່ມີ ຈົນຄ່ອຍໄປເຜົາ ຕອນແລງຈະເຜົາ. ມັນບໍ່ມີລົດພີ່ນ້ອງເອີຍ ແບກອັນນີ້ມັນກໍໜັກຫຼາຍເຕີບ ໄປໄກເນາະ. ລົດມັນໃຫຍ່. ຈັກໄມ້ຢູ່ຫຍັງ? ບໍ່ມີລົດເຂັນ ບໍ່ມີລົດໄຖ. ບໍ່ມີ. ຍັງວ່າເຮົາຂຶ້ນລົດເຮົາກໍຊິໄດ້ຫຼາຍໂດດ. ອັນນີ້ຜູ້ແບກເອົາສອງສາມອັນ. ໄປຫາຟືນກໍໄປແບກເອົາ. ໂອ້ ບໍ່ມີລົດ. ຕາຍ ຕາຍ ຕາຍ. ແບກມາໃສ່ຕິ. ເອີ ຈະແມ່ນວ່າທໍລະມານຄັກເນາະ ບ່າວຈ້ອຍ. ແມ່ນ. ຈະແມ່ນວ່າທຸກວ່າຍາກວ່າທໍລະມານເດ້ແນວນີ້. ທຸກຍັງບໍ່ພໍ ແບບທໍລະມານອີກ. ຂໍໂທດຂໍອະໄພເດີພີ່ນ້ອງເອີຍ. ໂຕນີ້ ນີ້ເປີດອອກບໍ່ໄດ້ບໍ່? ລາວບໍ່ຮ້ອນບໍ່? ເອີຍ. ແລ້ວກໍ ເອີ ແລ້ວກ້ອງມາຢູ່ທາງນີ້. ທີ່ຈິງນະ ຕ້ອງເປີດເອົາແບບນີ້. ເອີ ເປີດ ທາງຫົນທາງ ມັນກໍຊິເປັນຫຍັງ? ມັນຕ້ອງປິດທາງຫົນທາງ ແມ່ນຫັ້ນແຫຼະ. ຢ່າລົມເຂົາ ຄົນຢູ່ໃຜເຂົາໃຫ້ພັດແນວນີ້ ເຂົາໃຫ້ເປີດຫຼາຍ. ແມ່ນໃຊ່ບໍ່? ມັນລົມອອກຫັ້ນ ຢ້ານ ເປັນວິນເປັນວຽນ. ຢ້ານເປັນວິນ ມັນອອກ ບໍ່ລົມອອກບໍ່ເປັນ ເຂົາວ່າໃຫ້ເປີດ. ສູດເພິ່ນ. ບ້ານເຂົາເຈົ້າ. ບ້ານຂ້ອຍນີ້. ບ້ານເຂົາເຈົ້າ ເຂົາຖືກັນແບບນັ້ນ. ເຂົາຢູ່ 3 ມື້ ເຂົາຂຶ້ນ ບໍ່ໄດ້ຢູ່ເຫິງ ຢູ່ໄທນີ້ ປະມານເປີດ ມັນລົມອອກ. ທີ່ຂ້ອຍລະ 9 ມື້ 10 ມື້ 12 ອັນນີ້ຄືສະໝຸນໄພບໍ່ນີ້ ມາອົບນີ້ ແມ່ນບໍ່? ໂດຍ. ແບບວ່າມາສູດມາດົມ ແບບເພິ່ນຍັງໃຊ້ແບບວ່າໂບລານຢູ່ຫັ້ນນະ ພີ່ນ້ອງເອີຍ. ໃສ່ໃບດູ່. ໃບດູ່ນະ ມັນກ່ຽວກັບອີ່ຫຍັງ? ໃສ່ໃຫ້ເຮັດແນວໃດ? ໃສ່ໃຫ້ຕັ້ງໄຟ. ຄວາມໝາຍນີ້ ລາວກໍບໍ່ຄ່ອຍ ຟັງຂ້ອຍຊິເວົ້າ ຂ້ອຍຊິຖາມເດີ. ໄມ້ດູ່ກັບໃບດູ່ນີ້ເອົາມາໄວ້ນັ້ນນີ້ ດັງໄຟອົບເອົາ ອູດໄວ້ໃນນີ້ ມັນດີຫຍັງ? ເອີ ມັນດີເວັງຫົວ. ຜູ້ຖາມກໍຖາມໃຫ້ເຂົ້າໃຈ. ດີເວັງຫົວ. ດີວຽນຫົວ ປວດເກົ້າມາຫົວ ເປັນວິນເປັນມຶນ. ໂດຍ. ເອີ ຂ້ອຍກໍຖາມວ່າເອົາມາໃສ່ນີ້ມັນດີຫຍັງ? ໃສ່ດີເວັງຫົວ. ແລ້ວຊິບໍ່ເຂົ້າໃຈ FC ກໍຊິວ່າ ໂອ້ຍ ກໍສ່ຳກັນແລ້ວນັ້ນ ຜູ້ສຳພາດກັບຜູ້ຖືກສຳພາດເດ້ ບໍ່ເຂົ້າໃຈ. ຄວາມໝາຍຄືບ້ານຂອງເຂົານີ້ເຮັດແບບນີ້ພີ່ນ້ອງເອີຍ. ແຕ່ວ່າຄືສະໄໝໃໝ່ຕອນນີ້ FC ເພິ່ນກໍເວົ້າໄປທາງເລື່ອງວິທະຍາສາດ ເອີ ມັນອົບເອົ້າແນວນີ້ ຄວັນຟືນຄວັນໄຟ ຈັກໜ້ອຍເດັກນ້ອຍເຂົາຫາຍໃຈຍາກ ມັນຊິບໍ່ສຳລັກຄວັນຟືນຄວັນໄຟຕາຍບໍ່? ເດັກນ້ອຍ ຂະໜາດຜູ້ໃຫຍ່ກໍຍັງພໍແຮງແລ້ວ. ໂອ້ ໜ້າລາວເຈີດນະ ໃຈຕັນເຂົາແຫຼະ. ໜ້ານີ້ຊີດ ບໍ່ມີເລືອດມີຢາງເລີຍ ໜ້າເຫຼືອງ. ແຕ່ວ່າສູດຂອງເຂົາແນວນີ້ ພີ່ນ້ອງເອີຍ ບ້ານນັ້ນ ນາງແດງນີ້ ສາວພອນ ເຂົາຢູ່ກຳ ຢູ່ບໍ່ດົນ ຢູ່ 3 ມື້. ຄັນໃຜຢູ່ລອດໄປ 3 ມື້ນີ້ຄືປອດໄພ. ໃຜຢູ່ບໍ່ລອດກໍຄືຕຸຍ ນັ້ນນະ ເປັນແນວນັ້ນ ຢ່ອຍເຂົ້າໃຈຊະ. ແມ່ນບໍ່ ສາວພອນວິໄລ? ເອີ ຂອງເຂົາແບບນັ້ນ ແຕ່ວ່າສະໄໝນີ້ ໂອ້ຍ ມັນປ່ຽນໄປແລ້ວ ມັນຕາມຍຸກຕາມສະໄໝແລ້ວ. ປ່ຽນໄປແລ້ວ. ເອີ ມັນປ່ຽນໄປແລ້ວ. ຄົນໄດ້ລູກບໍ່ມີເລືອດບໍ່ມີຢາ. ເອີ ໄດ້ລູກ ເອີ ໄປໄດ້ນຳແພດນຳໝໍ ສີດຢູກສີດຢາ ເພິ່ນກໍຊິໄດ້ມີເລືອດມີແຮງ. ເອີ ຄືວ່າບໍ່ມີເງິນມີຄຳ ກໍເລີຍຢູ່ໄປແບບ ຢູ່ໄປຕາມມີຕາມເກີດ. ລຳພັງຊິກິນເຂົ້າຍັງຍາກເນາະ. ຄືດັງໄຟນີ້ແບບປິດຜ້າໄວ້ເບິດເລີຍ ເຂົ້າໄປຢູ່ໃນຫັ້ນຄົນໜຶ່ງ ອົບ. ເອີ ຄືແມ່ລູກອ່ອນນີ້ນະ ເຂົາໄປນັ່ງຢູ່ໃນຫັ້ນ ໃນຕະລຶງຫັ້ນແຫຼະ ບ້ານເຮົາເອີ້ນຕະລຶງ. ອົບເຂົ້າໄປ ສຸມເຂົ້າໄປບາດນີ້ ເອີ ຕາຍໂລດບາດ. ຖ້າຜູ້ໃດບໍ່ດີນີ້ກໍເປື່ອຍໝົດ. ແມ່ນ. ຄັນນ້ຳຢາງແຮງບໍ່ດີເດ້ ນ້ຳຢາງເຫຼືອງບໍ່ດີ. ເດ້ ມາແລ້ວກໍດັງໄຟໃສ່ນອກລາວເລີຍ ອູດນ້ອງອູດຫຼານພ້ອມແດ່ເດັກນ້ອຍ. ເອົາຈອກກິນນ້ຳຮ້ອນກໍຈອກອັນນີ້ ມັນບໍ່ເປື່ອຍໃສ່ບໍ່? ແຖວບ້ານເຮົາກິນໃສ່ຖ້ວຍເນາະ. ແກ້ວ ນີ້ ແຕ່ວ່າອັນຖ້ວຍລາວບໍ່ມີຖ້ວຍນີ້ ຂ້ອຍ ກິນຖ້ວຍດິນ ບໍ່ມີຖ້ວຍດິນ ກິນຈອກເລີຍ ຈອກຮ້ອນ. ຮີບເອົາ ຮີບເອົາ. ກິນເດີ. ແຕ່ເຊົ້າມານີ້ຍັງບໍ່ໄດ້ກິນນ້ຳຮ້ອນບໍ່ນາງແດງ? ກິນແລ້ວ. ກິນຄືເຢັນແທ້ສາໝໍ້ນ້ຳຮ້ອນ ມັນເຢັນແທ້. ເອົ້າ ກິນເລີຍນະ ຄຸງຊິໜ້ອຍຕາຍ ເຮົາມາກິນ ກິນເລີຍ ນາງລອຍກິນ ເຂົາກິນ ກິນ ເອົາ ຂ້ອຍບໍ່ໄດ້ເຝົ້າຕອນແລງ ໄປນອນ ໃຫ້ລາວກິນນ້ຳຮ້ອນ ຕອນລາວມີແຕ່ຢາກນອນ ຄືວ່າ ໂອ້ ຂ້ອຍຕາຍ ຂ້ອຍຢາກ ຢູ່ໃຜ ເຂົາຢູ່ໃຜ ກິນນ້ຳຮ້ອນ ນ້ຳຮ້ອນ. ຄືນນີ້ກໍເປັນຄືນສຸດທ້າຍບໍ່ນີ້? ອັນນີ້ຄືນສຸດທ້າຍເນາະ ຄືນທີສາມແລ້ວກໍ ມື້ອື່ນກໍຊິອອກແຕ່ຟືນແຕ່ໄຟ. ຄືນາງແດງນີ້ຢາກໄປສັກຢົງສັກຢາຢູ່ເນາະ ຖ້າເກີດຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມເດີ ຢາກຊ່ວຍເຫຼືອເນາະ ໃນເລື່ອງສັກຢານີ້ແຫຼະ ກໍຕິດຕໍ່ມາເດີພີ່ນ້ອງເອີຍ ທັກມາເນາະ ໃຫ້ຄືນາງແດງໄປສີດຢົງສີດຢາ ຊິໄດ້ແຂງແຮງ ໄດ້ມີຢາສີດໃຫ້ລູກ ກັນໂລກນັ້ນໂລກນີ້. ແມ່ນ. ຢາກັນພະຍາດເດັກນ້ອຍກໍດີ ກັນພະຍາດກັນ ຫຼາຍຢ່າງແຫຼະພະຍາດ ຈັກໂລກພະຍາດຫຼາຍເລີກ. ແມ່ນຳແຫຼະ ແມ່ກໍສີດຄືກັນແຫຼະແມ່. ແຕ່ພີ່ຊ່າງອີກແລ້ວ ແມ່ກໍສີດໃຫ້ພວກບາດພວກແຜມັນຊ່ວງມັນເຊົາໄວ.